ມື້ນີ້ກໍມາສູ້ງານຕໍ່ທຸກຄົນ. ມື້ນັ້ນຂ້ອຍກໍຕິດເຫຼັກລາງໄປໄດ້ຫຼາຍເຕີບແລ້ວທຸກຄົນເອີຍ. ມື້ນີ້ກໍມາຕິດຕໍ່ອີກເນາະ ເພາະວ່າຕ້ອງມາຍຶດອັນນັ້ນ ພວກລະບຽງອີກເນາະ ບໍ່ວ່າຊິເປັນ RL KW ແລ້ວກະອາກາດນຳເນາະ. ນີ້ແຫຼະພີ່ນ້ອງເອີຍ ເຮັດວຽກເຮັດງານຄືເກົ່າ. ມື້ນີ້ກະຊ່າງໜຸ່ມກະເຈີງານອັນຕະລາຍເນາະ ມື້ນີ້ຊ່າງໜຸ່ມກະນີ້ແຫຼະທຸກຄົນເອີຍ. ເຮັດວຽກເຮັດງານລິມອາຄານນີ້ກະສຽວຂະໜາດທຸກຄົນເອີຍ ເພາະວ່າເຮົາຂຶ້ນບັນໄດເນາະ. ຖ້າໝ່ອງໃດມັນຈະສຽວຄັກ ກະຕ້ອງມີຜູ້ຈັບບັນດົງບັນໄດໃຫ້ເດ້ທຸກຄົນ. ແລະກະເຮົາເຈົ້າໂຕເອງກໍຕ້ອງມີສະຕິລະວັງຕົວຕະຫຼອດເນາະ ເວລາເນາະ ສະຕິບໍ່ຕ້ອງຂາດທຸກຄົນເອີຍ. ແຕ່ຂ້ອຍບໍ່ໄດ້ໃສ່ເຊບຕີ້ດອກເນາະ ຄັນບໍ່ໃສ່ເຊບຕີ້ ໃສ່ເຊບຕີ້ເຫັນເຂົາກໍຊິເຕືອນເນາະ ແຕ່ວ່າເຮົາກໍເບິ່ງແຍງຕົວເອງຫັ້ນແຫຼະທຸກຄົນເອີຍ. ນີ້ແຫຼະ ສຽວເດ້ທຸກຄົນ ຂຶ້ນລິມອາຄານເນາະ. ໝ່ອງໃດຄັກໆ ໝ່ອງໃດສຽວຄັກໆ ນີ້ກໍຄືຂ້ອຍໃຊ້ເມຍຂ້ອຍມາຈັບບັນໄດໃຫ້ເນາະ. ຄືຕົວນີ້ກໍບໍ່ສຽວປານໃດເນາະ ແຕ່ວ່າກໍ ເຮົາກໍອົດສາເຮັດເອົາແຫຼະທຸກຄົນເອີຍ. ສູ້ຊົນໄປນຳກັນເນາະ ຕ້ອງມີສະຕິລະວັງຕົວຕະຫຼອດເນາະ ເຮັດວຽກເຮັດງານກະ. ຄັນຄືເຮົາຕິດຢູ່ໃນຕຶກນີ້ກໍບໍ່ເປັນຫຍັງທຸກຄົນ ຄືວ່າເຮົາຕິດໃນຕາມຊ່ອງຊອກຊ່ອງຊັບເນາະ ກະສະບາຍໆເນາະ. ແຕ່ອັນນີ້ມັນຢູ່ລິມອາຄານທຸກຄົນ. ນີ້ແຫຼະ ອາຊີບຂອງຊ່າງໜຸ່ມກະຊິມີໝ່ອງສຽວໆ ກະຢູ່ນີ້ເນາະ. ນີ້ເຫັນບໍ່ ຂ້ອຍໄລ່ຕິດມື້ວານນີ້ ກະຈົບເປັນທີ່ຮຽບຮ້ອຍທຸກຄົນ. ກະຊິປະມານນີ້ແຫຼະທຸກຄົນເອີຍ.